ບາຍດີພີ່ນ້ອງ ສະບາຍດີເອັຟຊີທີ່ຮັກແພງສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນ ສະບາຍດີຍາມກາງຄືນພີ່ນ້ອງເນາະ. ຕອນນີ້ເກືອບຕີ 1 ກວ່າພີ່ນ້ອງເອີຍ ພໍ້ກັນກັບຊ່ອງນ້ອງມິນິຄືເກົ່າຄືເດີມເດີພີ່ນ້ອງເອີຍ. ພາບບັນຍາກາດມາຍາມກາງຄືນ ພະແນກພໍ່ຄົວແມ່ຄົວກຳລັງພີ່ນ້ອງເອີຍເນາະ. ສະບາຍດີປ້າ ສາວຈ່ອຍພີ່ນ້ອງເອີຍ ນາງບໍ່ໄດ້ນອນຈັກງີບເລີຍວ່າຊັ້ນ. ເມື່ອເພິ່ນລົງໄປຮຽນຊິເອົາມາໃຫ້ເນາະ. ເອີ ເອົາມາແຈ້ງກໍຊິເອົາມາ. ໄດ້ຫຼາຍບໍ່ປ້າ? ໄດ້ຫຼາຍເຕີບຢູ່. ໂອ້ ເພິ່ນຢາກໄດ້ໃສ່ແກງໜໍ່ໄມ້. ອັນນີ້ພໍ່ຄົວແມ່ຄົວລຸຍເລີຍເດ້ພີ່ນ້ອງເອີຍ. ສາວເອື້ອຍພຸ້ນ ຊິດັງໄຟທອດປູທອດປາ. ລົ້ມງົວຄົວຊີ້ນພີ່ນ້ອງເນາະ ເຮັດຢູ່ເຮັດກິນໄວ້ຮັບແຂກມື້ອື່ນເຊົ້າພີ່ນ້ອງເອີຍເນາະ. ລົ້ມງົວຄົວຊີ້ນພີ່ນ້ອງເອີຍ. ປາພີ່ນ້ອງເອີຍ ວ່າເຮັດຮອບແລງບໍ່ແມ່? ປານີ້ໄດ໋ ໄດ້ຍິນເພິ່ນເວົ້າວ່າ ແມ່ປານີ້ຊອບເຊົ້າໄວ້ເຮັດ. ແຕ່ວ່າຊິເອົາຍໍໆ ຊິເອົາແຕ່ຊີ້ນບໍ່ຍໍ. ເຂົາກໍຈັກແລ້ວ ເຂົາວ່າຈັ່ງຊັ້ນເນາະ. ແມ່ນລະ. ກໍວ່າຕາມເວົ້າແຫຼະ. ບໍ່ ພື້ນເຂົາກໍມາມູດ ແຕ່ວ່າຕອນເຊົ້າ. ງົວກໍເອົາຊີ້ນຍໍປະ. ເອົາແຕ່ຊີ້ນຍໍບໍ່? ເອົາເຂົ້າມ້ຽນຊະ. ເອົາຊີ້ນແລ້ວ ກໍໝັກໂລດ ໝັກແລ້ວຈັ່ງອັນ ກະເທີນນີ້ໝັກແລ້ວ ໝັກຈັ່ງໃສ່ຖົງປະ. ເອີ ແມ່ນໆໆ ໝັກຊ້ຳເລີຍລະຢາ. ໃຜຊິໄປໝັກອັນຫຼາຍ. ເອີ ສາວສີພີ່ນ້ອງເອີຍ ໄດ້ຫຼັບໄດ້ນອນຢູ່ບໍ່ສາວສີ? ຮະ? ນອນກຳລັງຄັກ ກຳລັງຄັກ. ເອົ້າ ພີ່ນ້ອງເອີຍ ຜົວບໍ່ໄດ້ຊ້ຳແຈ້ງຫັ້ນບໍ່? ຮະ? ກຳລັງຄັກ ຜົວແລ່ນລົງໄປປຸກ. ເດີໄປແຈລົດໄປມີດແລ້ວກໍລົດ. ກໍເລີຍພໍດີແສບຕາ ກໍເລີຍແສບຕາ. ລະບ່າວວ່າແລ້ວຢ່າລົງໄປນອນ. ມັນພໍດີແສບຕາ ລະບ່າວນີ້ເຫັນບໍ່ ບໍ່ໄດ້ນອນຊ້ຳນີ້. ແມ່ນ ຜົວແລ່ນລົງໄປປຸກ. ຈະນອນເຮືອນສາວແຄດນີ້? ແມ່ນ. ໂອ້ ນອນກຳລັງຝັນ. ຜົວໄປແລ່ນລົງໄປປຸກ. ແມ່ນ. ຢາກໄດ້ມີດນຳບໍ່ລົດ. ບໍ່ ກໍດຽວຢາກໄດ້ຈັກດອກ ດຽວຢາກໄດ້ດອກກຸຫຼາບນຳຈັກດອກ ສະດອກ ເວົ້າແລ້ວຢາກໄດ້ ຢາກໄດ້ ຄິດເລິກເດ້ເນາະພີ່ນ້ອງເນາະ ຢາກໄດ້ ຢາກໄດ້ຢູ່. ໂອ້ຍ ແນວນັ້ນບໍ່? ເອີ ກໍນຶກວ່າຢາກໄດ້ດອກກຸຫຼາບດອກໄມ້ໄປຊະ. ເຮີ້ຍ ພີ່ນ້ອງເອີຍ ເພິ່ນກຳລັງຄົວຊີ້ນພີ່ນ້ອງເນາະ ເພິ່ນກຳລັງລົ້ມງົວແລ້ວໂຕແລກ ງົວສອງໂຕພີ່ນ້ອງເອີຍ. ລົ້ມໄດ້ດຽວນີ້ນະ ລົ້ມແລ້ວ. ສາວຈ່ອຍ ຍ່າງມາຕາມທາງມື້ຄືນ ບໍ່ຢ້ານຜູ້ບ່າວລາກເຂົ້າປ່າບໍ່ສາວຈ່ອຍ? ບໍ່ຢ້ານ ບໍ່ຢ້ານ ບໍ່ຢ້ານ. ແຕ່ຢ້ານຜີພີ່ນ້ອງ ວ່າພີ່ນ້ອງ ຢ້ານແຕ່ເຂົາບໍ່ກ້າລາກ. ແມ່ນ. ຍັງບໍ່ທັນນອນເລີຍນີ້ ຍັງບໍ່ໄດ້ນອນເລີຍ. ຍັງ. ຄືກັນແຫຼະກັບຂ້ອຍ ຂ້ອຍກໍຍັງບໍ່ໄດ້ນອນຈັກງີບເລີຍນະ. ແຈ້ງພີ່ນ້ອງເບິດມື້ນັ້ນ. ໂອ້ຍ ໂທດທີພີ່ນ້ອງ ໂທດທີ. ໂອ້ຍ ບໍ່ຈັກໄອຈັກຈາມ ສະໝັກຄັກແຄ້ນ. ກຳລັງກາໜັງພີ່ນ້ອງເອີຍ ກຳລັງກາໜັງອອກ. ໝານບໍ່ ໝານບໍ່? ໄດ້ເງິນ 2000. ໂອ້ ຫາໃຊ້ໄດ້ ໄດ້ 2000 ພຸ້ນ. ຮະ ພໍເດືອນນະເບິດແສນໜຶ່ງ. ໂອ້ຍ ອລັງການໜັງອອກ ເກັບໄມ້ໜາມໂຮມ. ເຈົ້າຂອງມີດມາແລ້ວນີ້. ສະບາຍດີ ສະບາຍດີ. ອລັງການໜັງເລີຍ. ໂຕດຳກ່ອນບໍ່ ຫຼືວ່າໂຕແດງ? ໂຕໃຫຍ່ບໍ່? ສອງໂຕ. ຊື້ມາຄູ່ເທົ່າໃດ? ເປັນຄູ່ຫຼືບໍ່? ບໍ່ ຄົນລະໝ່ອງ. ໂຕໃຫຍ່ນີ້ 12 ໂຕນີ້ 12 ບໍ່? ແມ່ນ ໂຕດຳ ໂຕນ້ອຍນະ 13. ໃຊ່ວ່າພໍ່ແທກວ່າ 11 ເຮົາວ່າ. ບໍ່ 12 12 ໃຫຍ່ກວ່າ 13. ແຕ່ວ່າຖ້າເບິ່ງເນື້ອ ຈັກໂຕໃດຊິລື່ນວະ. ໂຕນີ້ແຫຼະ ໂຕໃຫຍ່ແຫຼະ ໂຕໃຫຍ່ຊິຫຼາຍ ຊິນ້ອຍກວ່າໂຕນ້ອຍ ມັນກໍບໍ່ເປັນແລ້ວ. ຢ້ານ ໃຫຍ່ ໃຫຍ່ກະດູກນີ້ ຢ້ານກະດູກ. ບໍ່ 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 ໃຫຍ່ກະດູກກໍມີໄດ໋. ແມ່ນ ໂຕຊີ້ນກັບຊີ້ນໂຕນ້ອຍໆ ນ້ອຍໂຕມັນບໍ່ຫຼາຍ. ຫາກຫຼຽວເບິ່ງທ້າຍກໍວ່າໂຕນີ້ເຫຼື້ອມຢູ່ ເພາະວ່າທ້າຍມັນໃຫຍ່ ທ້າຍມັນເຕັມ. ສົມຄວນຢູ່ ພໍຊື້ຢູ່. ທ້າຍມັນເຕັມ. ສາເຫດກໍຊື້ໃນບ້ານກໍຊ່ຳນີ້ແຫຼະ 12. ກຳລັງກາໜັງພີ່ນ້ອງເອີຍ. ມັນດີ. ເມຍຢູ່ໃສ? ເມຍຢູ່ໃສ? ບໍ່ໄດ້ຢູ່ໃນນີ້ຕິ? ເອີ ມັນກໍຊິໄປເອົາແລ້ວ. ອັນນີ້ແມ່ຄົວພີ່ນ້ອງເອີຍ ຕື່ນແຕ່ເດິກລຸກແຕ່ເຊົ້າ ເຫງົານອນແດ່ຈັກໜ້ອຍເດີພີ່ນ້ອງເອີຍ ໜຶ້ງເຂົ້າເພິ່ນວ່າ ເພິ່ນຕວດໆເລີຍພີ່ນ້ອງເອີຍ. ທາງນີ້ພະແນກເຂີຍພີ່ນ້ອງເນາະ ຕຽມຄຽງໄວ້ໃຫ້ແລ້ວ ພ້ອມຫັ່ນເນາະ ພໍ່ເດືອນເນາະ. ຮະ? ລໍແຕ່ເນື້ອເນາະ ເນື້ອມາພໍ່ເດືອນຈັດໂລດ ພໍ່ເດືອນວ່າບໍ່ໄດ້ຍາກພີ່ນ້ອງເອີຍ ລໍແຕ່ເນື້ອມາເພິ່ນວ່າ. ແມ່ນ ທີມພໍ່ຄົວ ທີມແມ່ຄົວ. ຊ່ອຍກັນພີ່ນ້ອງເອີຍ ພີ່ນ້ອງບ້ານເຮົາ ຄົນລະໄມ້ລະມື. ຫາມໄປແລ້ວພີ່ນ້ອງເອີຍ ພໍ່ນ້ອງເທັນກັບເຄີຍຫຼ້າ. ເອົາໂລດ ເອົາໂລດ ນີ້ ນີ້ ເຫັນໂລດຕະກົມ ນີ້ນະ ພີ່ນ້ອງ. ໂອ້ ຄົວຊີ້ນພີ່ນ້ອງເອີຍ ງົວໂຕນີ້ລາຄາ 12 ພີ່ນ້ອງເນາະ ໂຕຊຸມເຮົາໄປຈູງເອົາຢູ່ບ້ານເຄີຍຫຼ້າພີ່ນ້ອງເອີຍ ງົວໂຕນີ້ລາຄາ 12,000 ອີກໂຕໜຶ່ງນະ 13 ສອງໂຕພໍດີ 25,000 ແຕ່ກໍໄດ້ໂຕໃຫຍ່ແດ່ພີ່ນ້ອງເນາະ ຊ່ວງນີ້ງົວລາຄາບໍ່ຄ່ອຍແພງ ມັນຄືແຕ່ກ່ອນ ໂອ້ ຊ່ຳນີ້ລະດັບ 16 17 ພຸ້ນເດ້ພີ່ນ້ອງເອີຍ ຫຼື 18 ພຸ້ນແຫຼະເນາະ. ແຕ່ຊ່ວງອັນງົວແພງໆ ອະເນາະ 18 ໜ້າຊິໄດ້ຢູ່. ແມ່ນໆ ບໍ່ທັນຢານົມ ງົວຂ້ອຍນະ ຂ້ອຍໄດ້ຂາຍເດ້ ໂຕລະໝື່ນນະ ຍັງບໍ່ທັນໄດ້ອອກນົມ ບໍ່ທັນໄດ້ນ້ອງຊ້ຳ. ໄດ້ໝື່ນເຊີຍ ອັນນີ້ກໍຖືວ່າພໍຊື້ຢູ່ເນາະ ພໍ່ໜຸ່ຍເນາະ ພໍຊື້ຢູ່ພີ່ນ້ອງເອີຍ. ອ້າວ ຂີ້ດິນ ຂີ້ດິນເຕັມເລີຍພີ່ນ້ອງເອີຍ. ວັດນາແຂ້ງນະ ພໍແຮງແທ້. ວັດເຄີຍໃຫ້ພໍ່ເຖົ້າເລີຍພີ່ນ້ອງ ບາດນີ້ ເຖົ້າມານັ່ງກຣີດເນາະ. ຈັງຫວະນີ້ ໄດ້ເງິນ ໄດ້ເງິນກໍໜີ. ເອົ້າ ເຂົາຮູ້ຈັກ ເບື່ອເດ້. ຢາກໃຫ້ເຂົາໂຄ້ມື້ໜຶ່ງ ພໍແຮງເລີຍ. ຢາກໃຫ້ມື້ໃດ? ມື້ນັ້ນແລ້ວ ມື້ເມົານະ. ບໍ່ຢາກໃຫ້ລາວຫຍັງມື້ລະເມົາ. ລາວເມົາແລ້ວ ເຈົ້າວ່າຫຍັງນະ? ລາວເມົາແລ້ວລາວສັ່ນບໍ່ທ່ຽງ ບໍ່ອອກບໍ່ເຊິ່ງບໍ່ລົງ. ບັດກຸມເງິນເຈົ້າໄປ ເຮົາບໍ່ຢາກສົ່ງເດັກກຸບໄປຫຍັງ. ລາວພັດລົມເນາະ ເຂົາບໍ່ເອົາ ເສຍແຕ່ລາວ 3000. ຍັງໄວ້ໃຫ້ລາວນັ້ນ ລາວເສຍຂາຫຼັງອອກ ອອກບໍ່ທັນໄດ້ ເຮົາເອົາຂານີ້ອອກກ່ອນ. ຖ້າເພິ່ນຊຳແຫຼະພີ່ນ້ອງເນາະ ຊຳແຫຼະອອກແຕ່ຂາ ແລ້ວກໍຊິພາກັນຫັ່ນເຮັດລາບພີ່ນ້ອງເອີຍເນາະ. ຊິມີເມນູຫຍັງແດ່ ຖ້າເບິ່ງນຳກັນພີ່ນ້ອງເນາະ. ຄົນກໍຫຼາຍເຕີບຢູ່ພີ່ນ້ອງເອີຍ. ພະແນກພໍ່ຄົວຢູ່ນີ້ກໍເບິ່ງເດີ ສອງ ສີ່ ຫົກ ແປດ 10 12 14 15 ທັງເຮົາພີ່ນ້ອງເອີຍ. ເຮົາກໍນັບເອົາແຕ່ຊື່ໆເດ້ພີ່ນ້ອງ ເຮົາເປັນຜູ້ສັງເກດການ ຜູ້ເບິ່ງແຍງ ເພິ່ນຕ້ອງການຫຍັງຊິໄປເອົາໃຫ້ພີ່ນ້ອງເນາະ. ຂາໃຫຍ່ອີ່ຫຼີເນາະ ໜັກເດ້ນີ້ ຫຼາຍໂລເຕີບເດ້. ໜັກເດ້ນີ້ ຂາໜ້າ ຂະໜາດຂາໜ້າເນາະ. ໄປຊອຍຊີ້ນຫັ້ນ ໄປໜ້ອຍ ໄປຢູ່ຕຽງເລີຍບາດ. ເລີຍ ເອົາໄປກ່ອນ ໄປຢູ່ຕຽງນຳກໍມີພີ່ນ້ອງເນາະ. ເອີຍ ລາວນີ້ ຖືໄປກ່ອນ ເອີຍ ມາລາວນີ້ ຖືໄປ ຖືໄປພຸ້ນລະ ຫາມໄປພຸ້ນລະ ບ່ອນມັນແຈ້ງພຸ້ນລະພີ່ນ້ອງເນາະ. ດອກໄຟສອງສາມດອກ ກຳລັງລົງມືພີ່ນ້ອງເອີຍ. ເບິ່ງພີ່ນ້ອງເອີຍ ລົງມືແລ້ວທາງນີ້ ບັນດາເຂີຍໆ ພີ່ນ້ອງເນາະ ທັງແຂກທັງເຂີຍ ພໍດີເຕັມເລີຍພີ່ນ້ອງເອີຍ. ໃຄແຕ່ຫຼາຍຄົນ ຊ່ອຍກັນຄົນລະໄມ້ລະມື. ສະບາຍດີລຸງ ສະບາຍດີ ສະບາຍດີ. ເງິນເດ້ ຢາກກິນເບຍເດ້ເນາະ. ເອົາເສຍ ເອົາ ເສຍນັ້ນແຫຼະ ເສຍນັ້ນແຫຼະ ຊື້ ແຕ່ວ່າແຕ່ຫຼິ້ນເສຍນີ້ ເນາະລຸງ. ຊື້ເບຍກິນໃສ່ທ້ອງເລີຍເນາະ ເບຍກິນໃສ່ທ້ອງມັນອີ່ມ. ໂອ້ຍ ແມ່ນແລ້ວນະ. ໂດຍ ສະບາຍດີ. ເບິ່ງຫາຖົງຢາງໄວ້ໃສ່ຊີ້ນສັນກ່ອນ ຈັກຢູ່ໃສບຸ ແພັກຖົງຢາງກໍໄດ້. ຢູ່ເຂດຜັກເລີຍລຸງ ທາງຜັກບໍ່? ໃນ ເຂົາເຈົ້າຍັງຂົ້ວຢູ່ບໍ່ນະ ຍັງອີກຕົ້ນໜຶ່ງບໍ່? ໂອເຄພີ່ນ້ອງເນາະ ສຳລັບຄລິບນີ້ເອົາໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ຂອບຄຸນຫຼາຍໆ ພີ່ນ້ອງປ້ອງປາຍສຸຂຸສຸຄົນ ຂອບຄຸນທຸກກຳລັງໃຈ ຂອບຄຸນທຸກຄອມເມັນພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ສຳລັບຄລິບນີ້ສະບາຍດີ.